ພີ່ນ້ອງເນາະ. ເນາະ ທາງອ້າຍຍາເພິ່ນເດີ ເພິ່ນຝາກກິນທານນຳລ້ານໜຶ່ງ ເພິ່ນວ່າ. ຂອບຄຸນ ຂອບຄຸນທາງອ້າຍ ອ້າຍຍາ ເນາະ ອ້າຍຍາຫຼາຍໆເດີເນາະ ແຮງກາຍສະບາຍໃຈເດີ ທາງໃດເດີ ຂອບຄຸນ ຂອບຄຸນຫຼາຍໆເນາະ. ມີແຕ່ວ່າໃຫ້ທາງເມຍເພິ່ນ ໂດຍ ໂດຍ ບອກທາງແມ່ເຖົ້າເພິ່ນເນາະ ບອກທາງແມ່ເຖົ້າເພິ່ນ. ອ້າຍຫຍັງກໍ ອ້າຍຍາ ອ້າຍໃຫຍ່ໃຈດີເນາະ. ໂດຍ ເພິ່ນຢູ່ໃສ? ເດີ ແມ່ເດີ ຢູ່ທາງສະຫະລັດອາເມລິກາເນາະ. ອ້າຍຍາເພິ່ນມາເຮັດບຸນເຮັດທານນຳ ກໍກິນທານນຳເຈົ້າ 1 ລ້ານກີບ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ທາງອ້າຍເດີ. ຈັ່ງເປັນມືສາວຈອຍເນາະ. ເຈັບ 2 ປີ. ໂອ້ ເຫັນແບບ ເນາະ ຈະໆເລີຍ. ແຕ້ວ ຍ່າແມ່ແຕ້ວ ເນາະ ໂດຍ ເນາະ ໂອ້ຍ ແລ້ວນີ້ ລັກເຫັນເລີຍສາວຈອຍ ໂອ້ຍ ຕາຍ. ຮອດຈັກແມັດ 70 ນີ້ ມັນເປັນ ຮະ ແມ່ນບໍ່ 150. ເອີຍ ວ່າບໍ່? ເອົ້າ ໄປເອັກຊະເຣຢູ່ແລ້ວ ເອັກຊະເຣ ເອັກຊະເຣ. ໂອ້ ເປັນໄດ້ກວ່າເອັກຊະເຣ. ເຮີ້ຍ ບໍ່ແມ່ນເອີ ແທກ ແທກບໍ່ຈັກ ວັດຄວາມສູງ ແທກຄວາມສູງ. ພີ່ນ້ອງເນາະ ເປີດພາບຂຶ້ນມາກະ ທາງນ້ອງໆເພິ່ນກະຫາມກະຕິກນ້ຳແຂງ ຫຼືວ່າຖັງນ້ຳແຂງເນາະ ຊື້ນ້ຳແຂງນ້ຳກ້ອນວ່າຊັ້ນ. ເອົາ ພີ່ນ້ອງເນາະ ຈັ່ງໃດກະທາງບ່າວຕ້າເອງກະຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ ພີ່ນ້ອງເນາະ. ມື້ນີ້ເນາະ ທາງບ່າວຕ້າເອງກະມາບ້ານດົງໝາກຢາງ ພີ່ນ້ອງເນາະ ກະຄືມາງານສົບເນາະ ທາງແມ່ເຖົ້າບ່າວໄລຄືເກົ່າແຫຼະ ພີ່ນ້ອງເອີຍ. ມື້ນີ້ກະມາໃນນາມເປັນສະພານບຸນເນາະ ໃຫ້ກັບທາງອ້າຍຍາ ພີ່ນ້ອງເນາະ ເພິ່ນກະຢູ່ທາງສະຫະລັດອາເມລິກາພຸ້ນແຫຼະ ພີ່ນ້ອງເອີຍ. ທາງອ້າຍເພິ່ນກະຝາກເງິນຜ່ານທາງບ່າວຕ້າເນາະ ມາກິນທານນຳແມ່ເຖົ້າບ່າວໄລໃຫ້ແດ່ເດີວ່າຊັ້ນເນາະ ໃນຈຳນວນເງິນ 1 ລ້ານກີບ ພີ່ນ້ອງເນາະ. ດຽວຊິເຂົ້າໄປກິນທານນຳເພິ່ນ ພີ່ນ້ອງເນາະ. ຕອນນີ້ກະຈັ່ງໃດ ເພິ່ນກຳລັງກະກຽມເນາະ ເອົານ້ຳເອົາຫຍັງໄປພຸ້ນແຫຼະ ເບິ່ງນີ້ ສົງໄສເພິ່ນຊິເອົາໄປທີ່ປ່າຊ້າ ພີ່ນ້ອງເນາະ. ຕຽມໄປໄວ້ໃຫ້ແຂກໃຫ້ຄູ່ໃຫ້ຄົນນະ ໄປສົ່ງສະການ ແລະ ໄດ້ກິນນ້ຳກິນໃນເນາະ ຖ້າຊິເປັນຄືບ່າວຕ້າຄິດໄດ້ ພີ່ນ້ອງເນາະ. ອັນນີ້ຊິເອົາໄປປ່າຊ້າບໍ່ນີ້? ວ່າຊິເອົານ້ຳດື່ມໄປປ່າຊ້າພຸ້ນບໍ່? ເອີ ແມ່ນແຫຼະ ພີ່ນ້ອງເນາະ. ກະຄືວ່າແຫຼະ ພີ່ນ້ອງເນາະ ມື້ວານນີ້ທາງບ່າວຕ້າເອງກະມາແລ້ວ ພີ່ນ້ອງເນາະ ມາແລ້ວ ແລ້ວກະມື້ນີ້ທາງອ້າຍເພິ່ນໃຫ້ທາງບ່າວຕ້າເປັນສະພານບຸນໃຫ້ທາງອ້າຍແດ່ເດີວ່າຊັ້ນເນາະ ຝາກກິນທານໃຫ້ແດ່ ກະຍິນດີ ພີ່ນ້ອງເອີຍ. ກະມີແຕ່ວ່າຂອບມົກຂອບໃຈທາງອ້າຍເພິ່ນຫຼາຍໆເນາະ ທີ່ເວ້ນເນື້ອເສຍໃຈທາງບ່າວຕ້າເປັນສະພານບຸນໃຫ້ເນາະ. ກໍຂໍໃຫ້ບຸນກຸສົນໃນຄັ້ງນີ້ກັບໄປຫາທາງອ້າຍຮ້ອຍເທົ່າພັນເທົ່າເດີເນາະ. ທາງອ້າຍເອງກໍຂໍໃຫ້ພົບເຈີແຕ່ສິ່ງດີໆ ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດເນາະ ບໍ່ວ່າໜ້າທີ່ການເງິນການງານ ພີ່ນ້ອງເອີຍ ສຸຂະພາບຮ່າງກາຍກໍຂໍໃຫ້ແຂງແຮງເນາະ ປາສະຈາກໂລກໄພໄຂ້ເຈັບເດີເນາະ ສາທຸ. ເອົ້າ ພໍ່ແມ່ພີ່ນ້ອງ FC ຜູ້ເບິ່ງຜູ້ຊົມກໍຂໍໃຫ້ໄດ້ບຸນໄດ້ກຸສົນນຳກັນ ພີ່ນ້ອງເນາະ ປາສະຈາກໂລກໄພໄຂ້ເຈັບ. ໄປຊະ ດຽວຊິເຂົ້າໄປຂ້າງໃນພຸ້ນແຫຼະ ພີ່ນ້ອງເອີຍ. ໂອ້ ໄດ້ຂາຍດີຂະໜາດແລ້ວ ມື້ນີ້ມັນຮ້ອນເນາະ. ໄດ້ເນາະບາດນີ້ ຂໍຜ່ານແດ່ເດີ. ເອີ ອ້າວ ອ້າວ ໂດຍ ສະບາຍດີ. ພໍດີເລີຍເນາະ ຫຼືວ່າກິນຫຼາຍຄຳແລ້ວຈັກ. ໂອ້ຍ ອີ່ມແລ້ວ ຍົກແລ້ວໄດ໋ ເພິ່ນຍົກມານີ້ ຍົກມາຮອບທີສອງເລີຍ. ໂດຍ ໂດຍ ກິນ ມາຜູ້ດຽວ ດຽວຄືເກົ່າ ຄືເກົ່າ. ບໍ່ໄດ້ມານຳບໍ່? ບໍ່. ນັກລົດເລີຍ ນ້ຳມັນແພງບໍ່? ມາງານນີ້ບໍ່? ມານຳເມຍນະ. ດຽວ ບໍ່ ຢູ່ລູກ ພໍເອົາລີບາດເນາະ. ເອົາ ເພິ່ນຊິເອົາໄປແລ້ວບໍ່? ຄືວ່າຕຽມເຖິງຖືກແລ້ວ ເພິ່ນຊິເອົາໄວ້ອີກນະ. ເອົາວ່າຈັກບາດ ເອົາ ເອົາເລີຍ ຈັດເລີຍເນາະ. ດຽວນີ້ຂ້າງກໍຍັງທຸ່ມແຮງເລີຍ. ເປັນໄດ້ຫາ ເປັນໄດ້ຫາ. ເພາະວ່າເປັນທາງລະເບີດ ທາງລະເບີດ. ບ່າວຕ້າກໍມື້ນັ້ນເຈັບຢູ່ນີ້ ມັນເປັນກ້ອນຫ້າປາຍກ້ອຍນີ້ ລໍນີ້ ສະຫຼັກມັນນີ້ກໍຮຽບຮ້ອຍແລ້ວ. ເຈົ້າຍັງບໍ່ໄດ້ໄຂ່ ເອົາລໍຢູ່ໄດ໋ເມືອກັນ ແຕ່ມັນລົງແລ້ວ. ເປັນສອງຂ້າງ ແຮງບາຍ ແຮງທ່ວງ ແຮງຂຶ້ນ ແຮງເຈັບຕິ. ບໍ່ໃຫ້ເພິ່ນເອົານ້ຳຂຶ້ນແກ້ໄປກ່ອນ. ຄາຍບໍ່? ແມ່ນ ເພາະວ່າເພິ່ນຄົນໃດ ຢ່າວ່າຊັ້ນວ່າຊີ້ດອກ ຢູ່ທາງໃດນະ ປາສາດ ທາງເມືອບ້ານ ຕົງຂ້າມກັບບ້ານໜອງໄຊ ທາງແວ່ບ້ານໜອງໄຊ ຕົງຂ້າມກັນເດ້ ຕົງຂ້າມເຮືອນໄອ້ພຸດ. ມີປາສາດເຊິ່ງນັ້ນບໍ່? ມີຊອຍເຂົາ ເຂົ້າໄດ້ບໍ່ຍັງ? ຮະ? ເມືອແລ້ວ. ເດ້ນ້ອງເພິ່ນເນາະ ລືມສັງເກດເດ້ ນ້ອງຫຍັງເກາະ ລືມລະ ນ້ອງຕຸນບໍ່? ນ້ອງຕຸນເນາະ ນ້ອງຕຸນ ເຂົ້າຮຽນບໍ່ປີນີ້? ເຂົ້າຢູ່ ຫາກ່ອນ ຈົ່ງຫາຫຍັງອີກແຫຼະ? ນີ້ ໂອ້ ໂອ້ ເປັນລາຍ ລຳໄຍ ກິນເບິ່ງເນາະ ເກີຍ ຈັງໃດກໍອີກຂຶ້ນ ລຳໄຍແມ່ນະ ພາເຂົ້າກິນນີ້ບໍ່ຈັກ ຮະ ຢູ່ເດ້ ແມ່ນບໍ່ສາວຈອຍ ແມ່ນບໍ່? ໂອ້ ເວົ້າແລ້ວ ຄືເຮົາໄດ້ຍິນເຈົ້າເຮັດຄລິບກັບເມຍເຈົ້າວ່າໂທລະສັບເຫ່ຍຊັ້ນບໍ່? ເຫັນແລ້ວບໍ່? ເຫັນແລ້ວບໍ່? ຖ້າເບິ່ງບໍ່ໄດ້ຈົບຊ້ຳກອມນີ້. ໂທລະສັບເຄື່ອງໄວ້ເຖິງ ເຄື່ອງຊື້ໃໝ່ນະ. ເຂົາເຈົ້າລັກ ດີເລີຍ ນຳທັນ. ແລ້ວກໍໄປລັກອີກ ລັກແລ້ວລັກອີກນະ. ໂອ້ ນີ້ ນີ້ເດີ ຂໍ້ດີຂອງອັນນີ້ນະ ຊື້ເດີແບບ ຮະ ໂອ້ຍ ແຕ່ເພິ່ນແຖມມາຕະກີ້ເດ້ເນາະ. ຂ້ອຍເສຍຢູ່ແທ້ ບໍ່? ນ້ອງກໍໃຊ້ເອົາໃຫ້. ໄປນ້ອງພິງຮັກ ນ້ອງພິງຮັກນີ້ ດີແລ້ວມັນເປັນສີດຳ. ອັນນີ້ກໍເພິ່ນແຖມ ຄືເດືອນທີສາມບໍ່ຕອນນັ້ນ ກໍພໍດີວ່າທາງອ້າຍເພິ່ນຝາກມາກິນທານນຳ. ເຂົ້າໄປພຸ້ນບໍ່ເນາະ? ດຽວກິນຢູ່ນີ້ ມັນຊິບໍ່ຄືໄດ້ກ່ອນນີ້. ໄປໆ ຊະ ດຽວຂໍອະນຸຍາດກ່ອນເດີເນາະ. ເຂົ້າໄປກິນຢູ່ພຸ້ນ ຍັງມາກິນພີ້. ບໍ່ ແຕ່ແວະກິນເຂົ້າແລ້ວວ່າ. ຄົບງັນຕາມຮີດຄອງປະເພນີບ້ານເມືອງເຮົາ ພີ່ນ້ອງເນາະ. ຂໍບໍ່ຖອຍ ບໍ່ໄດ້ເລີຍ ຂໍ ຮະ ບໍ່ ໂອ້ຍ ບໍ່ເປັນໄດ້ຂ້ອຍ. ເນາະ ທາງໃສ່ຂັນ ລ້ານໜຶ່ງ ພີ່ນ້ອງເນາະ. ເນາະ ທາງອ້າຍຍາເພິ່ນເດີ ເພິ່ນຝາກກິນທານນຳລ້ານໜຶ່ງ ເພິ່ນວ່າ. ຂອບຄຸນ ຂອບຄຸນທາງອ້າຍ ອ້າຍຍາ ເນາະ ອ້າຍຍາຫຼາຍໆເດີເນາະ. ແມ່ນ ກາຍສະບາຍໃຈເດີ ທາງໃດເດີ ຂອບຄຸນ ຂອບຄຸນຫຼາຍໆເນາະ. ມີແຕ່ວ່າໃຫ້ທາງເມຍເພິ່ນ ໂດຍ ໂດຍ ບອກທາງແມ່ເຖົ້າເພິ່ນເນາະ ເພິ່ນບອກທາງແມ່ເຖົ້າເພິ່ນ. ອ້າຍຫຍັງເກາະ? ອ້າຍຍາ ອ້າຍໃຫຍ່ໃຈດີ. ເນາະ. ໂດຍ ເພິ່ນຢູ່ໃສ? ເດີແມ່ເດີ ຢູ່ທາງສະຫະລັດອາເມລິກາເນາະ. ໃຫ້ຍ່າເພິ່ນມາເຮັດບຸນເຮັດທານນຳ ກໍກິນທານນຳເຈົ້າ 1 ລ້ານກີບ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ທາງອ້າຍເດີ ສຸຂະພາບເຂັ້ມແຂງໃຫ້ເພິ່ນເດີ ມີເງິນເພິ່ນນຳສູ່ເດີອ້າຍເດີ ທີ່ມາຊົດຊ່ວຍນ້ອງເຖິງຕົງນີ້ ສາທຸ. ໃນທັງໝູ່ຄູ່ຫຼາຍໆເນາະ ທີ່ມາຮ່ວມງານໃນມື້ນີ້ເນາະ. ໂດຍ ດີໃຈຫຼາຍ ດີໃຈທັງບ່າວຕ້ານຳ. ໂດຍ ໂດຍ ຂອບໃຈມາກ. ບໍ່ອອກບໍ່ໄດ້. ໄດ້ກໍສູ້ໆແຫຼະເນາະ. ໄປ ຈົນ ບໍ່ຢູ່ເດີ ກໍຕ້ອງໄປນຳຫຼາຍໆເດີ. ເຂົ້າໃຈຢູ່ພີ່ນ້ອງເນາະ ງານແນວນີ້ນະ. ໂດຍ ໄປຊະເນາະ. ຈູດທູບບໍ່? ບໍ່ ຈູດຢູ່ຈັກບາດເນາະ. ເດີເນາະ ທາງແມ່ຕູ້ກະຜູ້ລ່ວງລັບໄປແລ້ວ ກໍຂໍໃຫ້ຂຶ້ນສະຫວັນຊັ້ນຟ້າພຸ້ນແຫຼະ ບາດນີ້ໄປເກີດໄປຄານໃນພົບພູມທີ່ດີເດີ ບາດນີ້. ເປັນທານມາເລີຍ. ໂດຍ ໂດຍ ເປັນແຮງ ຄອບຄົວຂອງລາວກໍໄດ້ຢູ່ດີມີແຮງ. ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ບ່າວຕ້າເດີ. ໂດຍ ໂດຍ ເນາະ ອ່ະ ມີແຕ່ນັ້ນແຫຼະ. ໂດຍ ໄປເນາະ ອອກຂ້າງນອກພຸ້ນແຫຼະເຮົາ. ໂອ້ເນາະ ຕຽມໄດ້ທັງເຂົາ. ໂດ ຮ້ອນ ຮຽບຮ້ອຍ. ທາງເພິ່ນເຂົ້າໃຈຢູ່ບໍ່? ຫື? ທາງເພິ່ນເຂົ້າໃຈຢູ່ບໍ່ວະ? ເຂົ້າໃຈຢູ່ ເຂົ້າໃຈຢູ່ຕິ. ເຂົ້າໃຈຕອນຫົວ ໄດ້ຍິນຢູ່ແຕ່ບໍ່ເຂົ້າໃຈ. ນີ້ໄດ້ຍິນແຕ່ເພິ່ນເວົ້າ ແຕ່ບໍ່ເຂົ້າໃຈ. ຂໍສະໜິກໍບໍ່ໄດ້ ບໍ່? ເອົາເປໄດ້ເນາະ ລ່າມໄດ້ເນາະ. ແມ່ນບໍ່ນີ້ ເພິ່ນວ່າອີ່ຫຼີບໍ່? ອ້າວ ແຊສາວຈ້ອຍຟັງ ແມ່ນບໍ່ລະ ແມ່ນບໍ່? ແມ່ນ. ແມ່ນບໍ່? ຈະເວົ້າກີ້ນີ້ວ່າຂໍສ່ຳນີ້ກໍບໍ່ໄດ້ບໍ່? ບໍ່ຍາວແປ ແດ່ ນີ້ ເວົ້າເລື່ອງໂທລະສັບ ບໍ່? ເອົາວ່າຊິຂໍໂທລະສັບເປັນໜ່ວຍພຸ້ນ. ໂທລະສັບບໍ່ມີສັນຍານແລ້ວ ບໍ່ນັ້ນບໍ່ນະ. ແມ່ນບໍ່? ເອົາ ໃຫ້ນ້ອງຕຸນກໍໄດ້ ເປໃຫ້ຫາ ບໍ່ຍາກ. ເພິ່ນວ່າຈັ່ງໃດນ້ອງຕຸນ? ຮະ? ບໍ່ໄດ້ຍິນ. ໂອ້ຍ ແລ້ວ ມາຍິນທາງມື້ ເອົາສອງເສັ້ນນະ ພໍເຮົາສອງຄົນ. ອັນນີ້ເຮັດບໍ່ໄດ້ ຍິນທາງເຮົາໄປບໍ່? ອໍ ອໍ ກັນບໍ່ມັດແຂນເລີຍ ບໍ່? ເອົ້າ ບ້ານເຮົາກໍມີບໍ່? ບ້ານເຮົາມີແຕ່ມາແລ້ວເພິ່ນຜູກແຂນໃຫ້. ເນາະ. ພີ່ ຍັງຢູ່ນີ້ ລາວຄິດວ່າກັນຄອຍລາວ ບໍ່ໄດ້ແມ່ນເດ້ ບໍ່ກ່ຽວກັບເຮົາເດ້ ບໍ່ໄດ້ກ່ຽວເດ້. ຮະ? ລາວຄິດວ່າຂໍ ຄິດວ່າຜູ້ນີ້ເປັນຜົວເຈົ້າ ບໍ່? ເວົ້າແລ້ວ ອ້າຍທົງມີໄປໃສລະ? ກະໂດດຄລິບ. ນ້ອງນິວກໍຄືວ່າຊິຂຶ້ນມາກັບນ້ອງເມກບໍ່? ຄືກຳລັງໄປສູ່ກັນ ນັ່ງຖ້າຢູ່ ນັ່ງຖ້າກົກກົນຊາ ດົນເຕີບບໍ່ມາເທື່ອ ມາກ່ອນ. ຂຶ້ນປະຈຳ ຂ້ອຍກໍບໍ່ໄດ້ຊວນໃຜເລີຍ ມັນຈັກຊິວ່າຫຍັງແບບ ໃນງານໂດຍຊິນະ ມັນ ມັນເລີກ ແຕ່ຄືໃຈສະໝັກ ແມ່ນ ກໍມີແຕ່ຖາມວ່າໃຜຊິຂຶ້ນໄປ ແລ້ວກໍຊິຢູ່ ໝົດແລ້ວ ໝົດແລ້ວ ນ້ຳຮ້ອນນະ ໝົດແລ້ວ ກິນເຍອະໆ ເຮົາຈະຕ້ອງ ຜູ້ທີ່ເພິ່ນບໍ່ໄດ້ລົງມາກໍເພິ່ນຝາກມາກິນຂ້າວຢູ່ເນາະ ຄົນເນາະ ໄປເດີ ມາຊົງລະ ຕົ້ມຮ້ອນນີ້ເອົາໄປຊົງໄປ ໄປຊົງແຫຼະ ຮັບຮອງມີໄຫ້ນຳກັນອີກດອກ ໄປກິນເບິດຊອງຫາ. ເອົາ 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 ແລ້ວກໍປຽກເລີຍ. ເຊັດແມ່ສາວຈ້ອຍ ເຊັດແມ່ເສື້ອຫາ ເຊັດແມ່ ມາໃສ່ແຕ່ເວັນປຽກ. ຊິແລະໄປຫຼາຍທີ່ຫຼາຍບ່ອນກໍເຮັດບໍ່ຄືກັນນະເນາະ. ເອົາ ທາງບ້ານເຮົາບໍ່ມີ ທາງບ້ານເຮົາ. ນີ້ຄືບັດຂາມາບໍ່ ເພິ່ນໃຫ້ຖິ້ມ ຫຼືວ່າຖິ້ມຕອນຂາໄປນີ້? ໄປບໍ່? ເພິ່ນຊິໂຮຍເຂົ້າສານ. ໂອ້ ແລ້ວເຮົາກໍຖິ້ມໄປນຳເລີຍ. ອໍ ຊິເລາະໄປທາງນອກເລີຍບໍ່? ຮະ? ເລາະຂຶ້ນໄປພຸ້ນແລ້ວບໍ່ແຫຼະ? ສົ່ງແລ້ວກໍລ່ວງໄປພຸ້ນເລີຍ ໄປເດີ. ເອົາຂຶ້ນໄປເຮືອນນ້ອງນ້ອຍ ໄປບໍ່? ຢ່າວ່າເລີຍຕິ ນ້ອງໂບນບໍ່? ໃຊ່ ຜູກແຂນ ບໍ່ ຢ້ານວ່າພໍໄດ້ຄລິບລົງມື້ອື່ນ ພໍໄດ້ຄລິບລົງມື້ອື່ນຕິ ໄປບໍ່ເອື້ອຍ? ບໍ່ໄປ ໄປຜູ້ດຽວ ໄປຢູ່ ແຕ່ວ່າມັນ ສະບາຍອີ່ຫຼີຕິ ແບບວ່າມັນເຖິງເວລາສ່ຳນີ້ແຫຼະ ມັນ ໃສວັນທິດເດ້ຊະ? ວັນທິດກໍບໍ່ໄປ ຄິວຈັກມາບໍ່? ກໍເບິ່ງ ແລ້ວແຕ່ສະຖານະການ ມັນຄ່ຳບໍ່ໄປແລ້ວຜູ້ດຽວເນາະ ມື້ອື່ນກ່ອນ ມື້ອື່ນວ່າຊິເອົາຈັກປັ່ນໄຟຂຶ້ນໄປແລ້ວມື້ອື່ນ ໄດ້ຍິນທາງພໍ່ພາສາເວົ້າຢູ່ ເຫຼືອໃຈນະ ມາງອງມາແງງຢູ່ ບໍ່ແລ້ວດອກ ຖ້າບໍ່ມີຈັກປັ່ນໄຟຊິເບິ່ງຄັກແຫຼະ ຍາກເນາະ ຂອງເຈົ້າເລີຍບໍ່ຂຶ້ນນະ ມັນຕັດກະເບື້ອງບໍ່ໄດ້ໃດ໋ ກະບໍ່ຕິແລ້ວໃດ໋ ມັນຊິເຂົ້າຊາກເຂົ້າມຸມໄດ້ເສົາເນາະ ໂອ້ ຢືມເອົາ ຢືມຂອງອາວ ບໍ່ ມື້ໜຶ່ງລາວຊິບໍ່ແລ້ວບໍ່ ຕັດເຂົ້າມຸມເສົານະ ໃຫ້ລາວແທກໆ ກໍຕັດໆໆ ໃຫ້ລາວແທກກ່ອນມື້ໜຶ່ງ ແລ້ວມື້ໃໝ່ຈະເຈົ້າເອົາໄປ ແມ່ນ ເພາະວ່າເຮົາກໍບໍ່ຢາກແບບວ່າເອົາຂອງເພິ່ນໄປໄວ້ດົນນະ ແຕ່ວ່າມື້ອື່ນນະໄປໃຫ້ລາວແທກ ສົມມຸດວ່າລາວກ່ອນ ນະ ນາລາວວ່າລາວຊິໄປແທກແລ້ວຕັດຢູ່ຫັ້ນເລີຍ ແລ້ວລາວຊິບໍ່ຟ້າວຕິດຊີ້ນະ ລາວຊິຕັດໆໆໄວ້ ເພາະວ່າມັນບໍ່ຄືແບບວ່າຂອງເຮົາເອງນະຊີ້ນະ ກັບເຮົາກໍຢ້ານມັນເປັນຫັ້ນເປັນນີ້ຂອງເພິ່ນມາ ມັນກໍຊິບໍ່ຄຸ້ມຫັ້ນນະ ຍ່າງມາຍາກ ແມ່ນ ຖ້າວ່າເນາະ ໂອ້ຍ ມັນກໍເວົ້າບໍ່ໄດ້ພີ່ນ້ອງເນາະ ເຄື່ອງໃຊ້ມັນຈອຍ ເກັບໂລດໄດ໋ ເອົາເລີຍ ຈັ່ງວ່າ ບໍ່ນະ ຂ້ອຍແວ່ກິນເຂົ້າມາແລ້ວ ໄດ້ລ່ວງຂຶ້ນມາ ເປັນຫຍັງ ເກັບໄດ້ລະ ເອົາມາໃໝ່ກໍໄດ້ ເຈົ້າຊິກິນບໍ່? ອັນນັ້ນບໍ່ກິນ ບໍ່ນະ ມັນມີຄົນກັນເອງນະ ຖາມມານະ ກິນແລ້ວກໍຍາກດອກ ກິນຍັງບໍ່ກິນຍັງບໍ່ມາ ຄົນກັນເອງນະເວີຍ ດູແລດີ ບໍ່ ຫາກິນເອງໂລດ ບໍ່ ຄົນກັນເອງຫາກິນເລີຍ ແຕ່ງກິນເລີຍຕິ ແຕ່ງກິນເອງໂລດ ມາກັນແຫຼະ ຫາກິນເອງ ແຕ່ວ່າແຂກນະເພິ່ນຫາໃຫ້ ນີ້ຄົນກັນເອງອະ ຢາກຫຼືບໍ່ຢາກ ກໍວ່າບໍ່ຢາກກໍບໍ່ມາຊີ້ນະ ສາວຈ້ອຍເດ້ ກັນເອງຢູ່ບໍ່? ໂດຍ ດຽວເອົາໂທລະສັບໃຫ້ ເອົາມາ ເອົາມາ ໃສ່ຖ້ວຍ ອັນນີ້ເຮືອນມູນບໍ່? ແມ່ນ ພໍ່ຄືເຫັນ ຄືເຫັນຍາພໍ່ເຕັມນີ້ ຍາພໍ່ຍາຄູແຫຼະ ຕົວນ້ອຍພ້ອມແຫຼະ ແທ້ ຮະ ເຄີຍເຫັນລາວຂາຍນັ້ນຢູ່ ລາວມາຂາຍອັນ ກົບຂາຍຫຍັງ ໂຈນກັບໃຈ ພີ່ນ້ອງເພິ່ນເນາະ ບໍ່ໄດ້ເຄີຍລົງມາແຈມຸມນີ້ຈັກເທື່ອໃດ໋ ພີ່ນ້ອງເນາະ ຂ້ອຍມາພີ້ແລ້ວກໍບໍ່ຍາວປີແລ້ວ ເຫັນເບິດອະ ຂ້າງຫຼັງອະ ແຖວນີ້ໄດ໋ ຊຸມເອື້ອຍເຮັດຢູທູບປີແລກ ແຕ່ວ່ານຳນີ້ກໍຊຸມເຈົ້າບໍ່ເຫັນ ແມ່ນນະ ແຕ່ຫຼັງນີ້ບໍ່ແມ່ນ ແຕ່ວ່າຫຼັງນັ້ນແມ່ນ ແມ່ນບໍ່? ບໍ່ ມີແຕ່ວ່າຊ່ອຍເຂົ້ານ້ຳຈຳປາ ໂອ້ ເພາະວ່າຖ້າຊິເລົ່າມາລິມກໍຫຼາຍເດ້ ເຂົ້າໝູ່ບ້ານແຕ່ລະໝູ່ບ້ານ ບ້ານນາໂພ ແມ່ ຕັ້ງແຕ່ສາວແຕວບໍ່ໄດ້ມາຢູ່ ແຕ່ວ່າບ້ານນາໂພນາເກງກໍທ່ຽວໄປທາງຫີນປູນແຕ່ນີ້ເນາະ ທຳມະດາ ບ້ານລຳພັນກະເຫັນໄປດຸຢູ່ຕອນນັ້ນ ແບບນີ້ເປັນຈັ່ງໃດ? ນ້ຳຖ້ວມບໍ່? ຖ້ວມໄດ້ຄຸຍເນາະ ເພິ່ນເຂື່ອນເດ້ ນ້ຳເຂື່ອນເຊລະນອງ ມັນເຂດນັ້ນເດ້ ລົງມາເຕັມຕຶ້ງນະແຖວນັ້ນ ໂອ້ ແລ້ວກະບາບເພິ່ນເນາະ ເຈົ້າເປັນມວຍເນາະ ສາວຈອຍເນາະ ເຈັບ 2 ປີ ໂອ້ ເຫັນແບບ ເນາະ ຈະໆເລີຍ ແຕວ ຢ່າແມ່ແຕວ ເນາະ ໂອ້ຍ ເນາະ ໂອ້ຍ ແລ້ວນີ້ ລັກເຫັນເລີຍ ສາວຈອຍ ໂອ້ຍ ຕາຍ ເນາະ ມັນເປັນ ມັນລັກ ຈັບ ມັນຊອງ ມັນໜ້າກຽດແລ້ວເປັນຂອງ ຖືເປັນຊອງຍັງບໍ່ປານໃດເນາະ ຊິໄປເກັບນຳທາງນະ ເບິ່ງນີ້ເນາະ ລົງກະເປົາອີກ ຄັກໄດ໋ ສາວຈອຍ ໂອ້ ເອົາໆໆ ບໍ່ ຍັງໄຄຢູ່ ມາຢູ່ ໄປມື້ອື່ນຈະເຮັດ. ຄິດວ່າຂ້ອຍບໍ່ໄດ້ເຫັນເດີ ເມື່ອກີ້ເດີ ຂ້ອຍບໍ່ໄດ້ເຫັນເດີ. ຊິກ່າວວ່າຊິຝາກໄວ້ໃຫ້ລູກ ວ່າໃຫ້ເຮັດໂຮງນະ ລູກຊິດິນເບິດເດ້. ຝາກໄວ້ໃຫ້ລູກຊາຍບໍ່? ຝາກໄວ້ໃຫ້ລູກຊາຍ. ຕົງເລີຍ. ເອົາອີກຊອງໜຶ່ງເຕັມເລີຍ ເນາະ. ເອົາໃສ່ ຊ່ວງໜຶ່ງອະເບັງເນາະ ຊ່ວງໜຶ່ງເບັງ 3 ປີເຕັມບໍ່? ເຈົ້າ 3 ປີກວ່າ 3 ປີກວ່າ. ຊ່ວງສົງການໄດ້ເດືອນສົງການ ສົງການເດືອນ 3 ເມສາ. ໂອ້ ຊ່ວງໜຶ່ງນັ້ນເບັງເນາະ ກົມລູດຢູ່. ເຫັນບໍ່ນ້ອງພິງດຽວນີ້ກໍຍັງບໍ່ໄດ້ເບັງ ຍືດເນາະ. ຈະເລີນອາຫານແດ່ເດ້. ຊ່ວງນີ້ຫິວ ເວັນໄປໃສ? ຫິວບໍ່? ກິນແກງໜໍ່ໄມ້ບໍ່? ກິນແຕ່ໜໍ່ໄມ້ບໍ່? ໂດຍ ແລ້ວຈັ່ງຄືໄປນຳໄປໃສ? ບໍ່ ກິນແລ້ວ ກິນນົມນອນ ກໍບໍ່ໄດ້ກິນນົມຫຍັງ. ເປັນບໍ່? ເດືອນ 5 ກໍໄດ້ຊ່ຳນີ້ແລ້ວ ເດືອນ 5 ມັນຫ່າໆເລີຍເນາະ. ໄປກໍຍັງໄດ້ຊຸມໆ ແຕ່ມັນບໍ່ໄດ້. ລຸກ ຢືນຢູ່ ບໍ່ຍາວ ຢືນຢູ່ ເພິ່ນຢາກໄດ້ສູງໆ ເພິ່ນວ່າ. ຊ່ຳນີ້ພໍບໍ່ຕິ? ຊ່ຳນີ້ພໍບໍ່? ຊ່ຳນີ້ ຈະເອົາສອງຄົນກໍໄດ້ ຈະເອົາຊ່ຳນີ້ເລີຍ ເອົາຊ່ຳນີ້. ເພາະວ່າເອື້ອຍພຸດລາວບັດສູງເນາະ. ໂດຍ ເຈົ້າວ່າຮອດຈັກແມັດ 70 ນີ້? ຮະ? ແມ່ນບໍ່ 150. ເອີຍ ວ່າບໍ່? ເອົ້າ ໄປເອັກຊະເຣຢູ່ແລ້ວ ເອັກຊະເຣ ເອັກຊະເຣ. ໂອ້ ເປັນໄດ້ກວ່າເອັກຊະເຣ. ເຮີ້ຍ ບໍ່ແມ່ນ ເອີ ແທກ ແທກບໍ່ຈັກ ວັດ ແທກຄວາມສູງ 150. ຄືວ່າແລ້ວ ເກີບກໍມີແລ້ວ ອັນດັບ 5 ເຊັນຫາເບິ່ງ ເອັກຊະເຣ ບໍ່ແມ່ນ ບໍ່ ແຕ່ເບິ່ງຄືສູງຢູ່ ຄືວ່າແລ້ວຜູ້ຍິງເນາະ. ຜູ້ຍິງມັນຄືຫ່ຽວເດ້ເນາະ. ໄປ ຈະມີແຕ່ເທົ່ານັ້ນແຫຼະພີ່ນ້ອງເອີຍເນາະ ເວລານາທີກະເໝາະສົມແລ້ວເດ້ບັດນີ້. ຄືວ່າມາງານຊີ້ຍັງມີຮາກັນເນາະ ແຕ່ລາວເວົ້າໃຫ້ເຮົາຫົວເອງເດ້. ອ້າວເນາະ ເອັກຊະເຣລາວວ່າ ເຮົາກໍເລີຍຮາໜ້ອຍໜຶ່ງ ພີ່ນ້ອງເອີຍ. ຂອງແທ້ກໍວ່າເອັກຊະເຣເນາະ. ອໍ ເອັກຊະເຣມັນກວດພະຍາດພະຫຍັງພຸ້ນເດ້. ຄືວ່າລາວບໍ່ໃຫ້ໂສກໃຫ້ເສົ້າ. ອັນເມື່ອຄືນນີ້ ບໍ່ ເຂົາກໍເຖົ້າ ຜົວລາວເອງກໍເປີດເພງ ບໍ່? ຕະກີ້ລາວກໍເປີດໝໍລຳຕະຫຼອດ. ແມ່ນ. ຕອນຂ້ອຍມາຖ່າຍລາວປິດໝໍລຳຕະຫຼອດ. ມັນກໍເປັນບາງຄົນໄດ໋ ເພິ່ນວ່າບາງຄົນກໍຄິດຢາກໄຫ້ກໍຢາກໄຫ້ອີ່ຫຼີໄດ໋ ກ່ອມ. ອັນນີ້ນີ້ເປີດເພງໝໍລຳຄືນ. ຊິເປີດວ່າລາວມັກແບບວ່າ ເປີດໃຫ້ກວ່າງານແຕ່ງອະ. ກໍຖືວ່າລາວແບບວ່າລາວໄປແບບບໍ່ມີແນວຫ່ວງເລີຍ. ກໍເຄີຍເຫັນຢູ່ພີ່ນ້ອງເນາະ ບາງຄົນນີ້ກໍໄຫ້ໂຄດໂຂງກະດ້າງອີ່ຫຼີໄດ໋ ແບບຄິດມາແລ້ວມັນຕຳ ມັນຕຳນີ້ແລ້ວກໍໄຫ້ນະ. ຕາຂວດປິດ ກໍຊິກິນນ້ຳ. ໄປຊະເນາະ ເອົາ ສະບາຍດີເດີ ສະເບິດສູ່ຜູ້ສູ່ຄົນເນາະ. ໂດຍ ທາງນີ້ກິນນ້ຳຊະ ເອົາ ໂດຍ ສູ້ໆ ສູ້ໆ ເນາະ ໃຫ້ຜ່ານພົ້ນໄປດ້ວຍດີ. ຈັ່ງໃດມື້ບຸນນະ ວັນທີ 19 ບໍ່? ແມ່ນ ອັນມື້ຕັ້ງເປັນມື້ວັນພະ ຕັກບາດພຸດ ຊິມາຮອດນີ້ຕິ? ແມ່ນ. ມື້ນີ້ກໍ 16 ພີ່ນ້ອງເອີຍ. ກໍຄັນແມ່ນຜູ້ຢູ່ໄກກໍມາ ໜ້າຈະເປັນມາມື້ວັນຄານ. ເອົາ ພີ່ນ້ອງເນາະ ແຜ່ບຸນເລີຍກໍແລ້ວກັນ ພີ່ນ້ອງເນາະ ແຜ່ບຸນເລີຍ ມື້ວັນທີ 19 ເດີ ພີ່ນ້ອງເດີ ໃກ້ຊິຮອດນີ້ແຫຼະ. ຜູ້ໃດຢາກມູຢາກທານ ກະມູທານເຂົ້າມາໄດ້ເນາະ ມື້ຕັ້ງນະບ້ານເຮົາເນາະ. ແຕ່ວ່າມື້ທີ 19 ເຮົາຍັງບໍ່ທັນເນາະ. ວັນທີ 19 ເຮົາຕັກບາດ ທີ 18. ສາວຈ້ອຍ ມື້ນີ້ເລກໄທໄດ້ພັນຫຍັງມື້ຄືນນີ້ ຈູດແລ້ວບໍ່ທູບຮະ? ບໍ່ໄດ້ຈູດ. ເລກໄທແລ້ວວັນທີ 16 ໄປນະແມ່ ໄປຈູດນະ. ຝັນແມ່ນເພິ່ນ. ບໍ່ທັນແລ້ວ. ປ້າ ຫາກລະ 12 ໂມງປາຍເນາະ. 4 ໂມງພຸ້ນເນາະ ໄປແມ່ ແມ່ເລກເສືອ. ໂອເຄ ພີ່ນ້ອງເອີຍ ສະບາຍດີເດີ ພີ່ນ້ອງເດີເນາະ ບາຍບາຍ ພີ່ນ້ອງ.